ສະບາຍດີ ສະບາຍດີພີ່ນ້ອງເນາະ, ມື້ນີ້ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍເນາະ. ວັນພຸດຕອນເຊົ້າ 9 ໂມງທຸກຄົນ, ອາລີຈະໄປເອົາໝານ້ອຍສາຍແລ່ນ ໝາແລ່ນເນາະ, ເພາະວ່າອາລີໄດ້ລົງຕິກຕັອກວ່າຢາກໄດ້ໝາ ກໍເລີຍມີເອັຟຊີເນາະ ອ້າຍເພິ່ນຢູ່ເມືອງນ້ຳບາກ ເມືອງນ້ຳບາກ ແຂວງຫຼວງພະບາງເນາະ, ເພິ່ນເອົາໃຫ້ຄູ່ໜຶ່ງເນາະ ຄູ່ໜຶ່ງ ສອງໂຕເນາະ, ໂຕຜູ້ທັງສອງ ໂຕດຳໜຶ່ງ ໂຕແດງໜຶ່ງ. ເພິ່ນກໍເລີຍແບບວ່າໂທນັດອາລີ ມື້ນີ້ອາລີກຳລັງຊິອອກໄປແລ້ວເນາະ ກັບປະທານໂບເນາະ ສອງຄົນ. ອາລີໄປເອົາຢູ່ໃກ້ໆສະໜາມບິນເນາະ ເພາະວ່າເປັນທາງຜ່ານບ່ອນຫັ້ນ ເຂົາເຈົ້າຈະລົງໄປພາກໃຕ້ເນາະ, ເຂົາເຈົ້າກໍເລີຍຝາກນຳລົດຮຸນໄດມາເລີຍເນາະ ນຳໝູ່ຂອງອ້າຍຜູ້ນັ້ນນະ. ໂອເຄເນາະ ແນວໃດອາລີກໍຂອບໃຈນຳອ້າຍເພິ່ນ ແລ້ວກໍເອັຟຊີຫຼາຍໆຄົນເນາະ ທີ່ເຂົ້າມາຕິດຕາມ ແລ້ວກໍຕິດຕາມຊົມຄລິບອາລີເລື້ອຍມາທຸກຄົນ. ອາລີກໍຮູ້ສຶກດີໃຈເນາະ, ດຽວອາລີຈະຝຶກໝາໂຕນີ້ມັນເກັ່ງໆ ແລ້ວໄປເຮັດຄລິບດີໆໃຫ້ທຸກຄົນໄດ້ເບິ່ງນຳກັນເນາະ. ສຳລັບພີ່ນ້ອງຄົນໄທທີ່ຢາກເຫັນອາລີເຮັດຄລິບແລ່ນເນາະ, ຫຼາຍຄົນຄອມເມັນວ່າ ເອ ເປັນຫຍັງຄືເຫັນແຕ່ຄລິບຕໍ່ໄກ່ກັບຄລິບໄປພົກຮອກພົກນົກ ແຕ່ບໍ່ເຫັນຄລິບໄລ່ແລ່ນຈັກເທື່ອຂອງອາລີ. ໂອເຄເນາະ, ບັດນີ້ອາລີຈະໄປເອົາມາແລ້ວ. ຫຼັງຈາກທີ່ອາລີລ້ຽງໃຫຍ່ມາ ອາລີຈະຝຶກເນາະ ແລ້ວກະໄປໄລ່ເລີຍ. ແລ້ວອີກທີ່ສຳຄັນທຸກຄົນ ປະມານວັນທີ 6 ເນາະ ອາລີກໍຈະໄປເອົາອີກຕື່ມສອງໂຕເນາະ ເປັນໂຕໃຫຍ່ເນາະ. ບັດນີ້ມາໄລ່ເລີຍທຸກຄົນ, ມາລຸ້ນມາເບິ່ງນຳກັນວ່າມັນຊິໄດ້ຫຼືບໍ່ເນາະ, ມັນຊິເປັນແລ້ວຫຼືບໍ່, ໄປລຸ້ນນຳກັນພີ່ນ້ອງ. ສອງໂຕເປັນສີ່ໂຕເລີຍບັດນີ້, ໂອ້ ຕໍ່ແຮງເອົາບັດນີ້. ໄປເລີຍພີ່ນ້ອງ. ໂອເຄທຸກຄົນ, ຕອນນີ້ອາລີມາຮອດພູຊ້າງຄຳລຽບຮ້ອຍເນາະ. ອາລີຈະຢູ່ແຄມທາງບ່ອນນີ້ຖ້າອ້າຍເພິ່ນ. ອ້າຍເພິ່ນວ່າຕອນນີ້ຮອດຫາດປາງແລ້ວ, ແລ້ວກະໝໍ້ຊິຮອດຫຍັງເກາະ ປາກອູເນາະ, ປະມານ 1 ຊົ່ວໂມງເນາະທຸກຄົນ, 1 ຊົ່ວໂມງ. ຖ້າຊ້າກະຊົ່ວໂມງປາຍໜ້ອຍໜຶ່ງ ເພາະວ່າທາງເພິ່ນບໍ່ຄ່ອຍດີປານໃດເນາະ ເພິ່ນວ່າ. ອ້າຍເພິ່ນແຊັດມາມື້ກີ້ນີ້ ໂທມາມື້ກີ້ເນາະ. ອາລີກໍຢູ່ບ່ອນນີ້ຖ້າ 1 ຊົ່ວໂມງທຸກຄົນ, ຖ້າເນາະ ເພາະວ່າໃຈຮັກຢູ່ແລ້ວເລື່ອງແບບນີ້ເນາະ. ເອົາລົດໝູ່ມາຄືເກົ່າເນາະ. ຢູ່ອັນນີ້ຈະເປັນໂຮງຮຽນເນາະ, ເປັນໂຮງຮຽນ. ອາລີຢູ່ບ່ອນນີ້ຖ້າອ້າຍເພິ່ນ. ແລ້ວກະເອົາໝາມາ ໝານ້ອຍສອງໂຕ. ໜັກຂະໜາດເນາະ. ໂຊກດີເດີ ຂອບໃຈຫຼາຍໆເນາະ. ໂອເຄທຸກຄົນ, ລະອ້າຍເພິ່ນກະຢ້ຳວ່າບໍ່ຕ້ອງຂາຍ ຫຼືວ່າບໍ່ຕ້ອງແບ່ງໄປທາງໃດເນາະ ໝາໂຕນີ້ເນາະ, ເພາະວ່າມັນເປັນເຊື້ອດີ ເພິ່ນວ່າ. ແມ່ນີ້ໄລ່ໝູໄລ່ຟານ ແລ້ວກະແລ່ນເນາະ ເກັ່ງສຸດ. ແຕ່ວ່າຍັງແຕ່ໂຕນ້ອຍໆສອງໂຕ ລີ້ນດຳທັງສອງເລີຍເນາະ. ໜັກຂະໜາດທຸກຄົນ, ບໍ່ດື້ອີກ. ໝາແລ່ນເນາະ. ໂອ້ ຮ້ອນມາເລີຍ. ດຽວອາລີຕ້ອງກັບໄປໄວ້ບ່ອນຮົ່ມບ່ອນນັ້ນດີໆເນາະ. ນີ້ ອັນນີ້ໂຕສີດຳ ລີ້ນດຳທັງສອງ. ດຽວອາລີຈະເຂົ້າຮ້ານຢາ ແລ້ວກະຊື້ຢາມາໃຫ້ພ້ອມເລີຍເນາະ, ຢາສັກໃຫ້ພ້ອມເລີຍ ປ້ອງກັນເນາະ. ດຽວອາລີຈະຕັ້ງຊື່ວ່າ ເຮຫຼົງກັບຂວາງ ຫຼືວ່າຫົງດີ? ໜ້າຈະເປັນຂວາງຫຼົງທຸກຄົນ, ຂວາງຫຼົງກັບເຮຫຼົງເນາະ ສອງໂຕນີ້. ໂອເຄພີ່ນ້ອງ, ຕອນນີ້ມາຮອດສວນແລ້ວເດີ. ດຽວໃຫ້ພໍ່ແກະເບິ່ງເນາະ. ສູ້ນີ້ມີຂີ້ຕາ ມີມັດ. ຮອດເຮືອນແລ້ວ. ໂອ້ ໃຫຍ່ສູງໝານໆເດີ. ນີ້ເນາະ. ໜ້າທີ່ກັບແຕ່ກີ້ແມ່ນບໍ່ ຄັນອ້າຍເພິ່ນໄປມາໄວ. ບໍ່ໃຫ້ມັນເທື່ອ ເພາະມັນຮ້ອນ. ໃຫ້ມັນພັກເປັນຊົ່ວໂມງ ມັນຊັອກ. ເຂົາບໍ່ໃຫ້ຫຍັງກໍແລ້ວແຕ່ ບໍ່ໃຫ້ອາບ ບໍ່ໃຫ້ກິນນ້ຳ ມັນຊັອກ. ມາອາກາດຮ້ອນໆ. ໄປ ພີ່ ອັນ ນນີ້ໝາຂີ້ເຫຍື້ອເນາະ ອັນນີ້ເນາະ ເຈົ້າຂອງກໍຍັງເຫົ່າ ກໍຍັງກັດເນາະ. ເອົາມາ ເອົານີ້ ເອົາແລ່ນໂຍນໃສ່ຊັ້ນໂດດກຸ້ນເລີຍໂຕນີ້. ເອົາມາ ແດງ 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 ແດງດຳ ແດງດຳ. ໃຫ້ລົງ ໃຫ້ລົງ ວາງລົງ. ບ້ານເຮົາກໍສ່ຳບ້ານເຮົາເລີຍພີ່ນ້ອງ ບັນຍາກາດເນາະ ຝົນຕະຫຼອດເລີຍຝັ່ງນັ້ນນະ. ມຸມເກົ່າມຸມເດີມເດີພີ່ນ້ອງ. ໂອ້ ອາຍແທ້ໆ ຕົວດຳ. ພັກຜ່ອນບໍ່ຮອດ 5 ນາທີເນາະ ກິນນ້ຳລະ. 10 ບາດ.